ບາຍດີ ໄປສຸລິຍາເນາະ ມາອີກແລ້ວເນາະ ໂມງຂອງເຢຍລະມັນເນາະ ໂມງເກົ່າແກ່ຂອງເຢຍລະມັນເນາະ ປີ 1950 ຄັບ ຍັງເຮັດວຽກເນາະ ປົກກະຕິ ໂມງໃໝ່ເນາະ ຄວາມກວ້າງ ຄວາມສູງປະມານ 1 ຄືບ ຄວາມຍາວ ໜຶ່ງ ສອງ ສາມ ປະມານ 3 ຄືບ ເລິກປະມານ ເລິກຄືບໜຶ່ງເນາະ. ເອົາ ວິທີເຮັດວຽກ ໂມງນີ້ມີສາມຮູເນາະ ຮູຊ້າຍສຽງ ຮູຂວາກໍເປັນສຽງ ຮູທາງກາງນີ້ແມ່ນເຄື່ອງຈັກເນາະ ເຄື່ອງຈັກຂອງໂມງເນາະ ລະບົບການເຮັດວຽກຂອງໂມງ ໝາຍຄວາມວ່າມັນແລ່ນທຸກໆເຄິ່ງ 15 ນາທີນີ້ ມັນຈະດັງເນາະ ເພາະວ່າມີສາມຮູເນາະ ສາມຮູນີ້ທຸກໆ 15 ນາທີນະ ກັບແລ່ນທຸກໆເຄິ່ງຊົ່ວໂມງ ມັນຈະດັງເນາະ. ໂມງນີ້ນະ ໝາຍຄວາມວ່າ 8 ມື້ເນາະ ຈະຕ້ອງໄດ້ໝູນມັນເນາະ ຄືຂ້ອຍນີ້ຍັງບໍ່ໄດ້ໝູນເນາະ. ທຸກໆ 8 ມື້ຕ້ອງໄດ້ໝູນເນາະ ມັນບໍ່ມີແບັດເຕີຣີນະ. ສຽງມ່ວນເດ້ ສຽງມັນ. ເບິ່ງທາງຫຼັງ ລອງເບິ່ງທາງຫຼັງມັນ. ເປີດທາງຫຼັງ. ໂອເຄ ມັນຍັງແລ່ນຢູ່ ເຮັດວຽກປົກກະຕິເນາະ ຕິກຕອກ ຕິກຕອກ. ສົນໃຈຕິດຕໍ່ຫາເດີ ສຸລິຍາເນາະ. ໂມງນີ້ກະນຳເຂົ້າມານີ້ບໍ່ຫຼາຍເດ້ ໃຜມານີ້ກ່ອນໄດ້ກ່ອນເນາະ. ໂອເຄ ຂອບໃຈ.